ກະມາເບິ່ງເນາະ ນ້ຳບາດານຢູ່ທາງເຮືອນແມ່ຄຳຕາເນາະ ແມ່ນ້ອງແນນນາ ຫຼັງຈາກທີ່ເຈາະເສັດ ແຕ່ຊຸມເພິ່ນເຮັດທັງຄືນເລີຍເນາະ ມື້ຄືນນີ້ເນາະ. ເຈົ້າ ເຈົ້າ. ໂດຍ ເອົາ ສະບາຍດີເດີທັງສອງ. ໂອ້ຍ ສາທຸ. ສະບາຍດີ. ເປັນຈັ່ງໃດ ແນນນາໄປໂຮງຮຽນແລ້ວບໍ່? ໄປໂຮງຮຽນແລ້ວ. ອັນນີ້ເສັດຈັກໂມງມື້ຄືນນີ້? ໂອ້ ໂມງ 7 ໂມງ. 7 ໂມງກາງຄືນເນາະ. ເຈົ້າ ເຈົ້າ. 7 ໂມງແລງ ພີ່ນ້ອງ ວາລະກະ ເຈົ້າ ເຈົ້າ. ມາມື້ວານມັນຄ່ຳແລ້ວ ມັນມືດແຮງເລີຍ ເຈົ້າ ເພິ່ນກໍເຈາະກັນແບບ ບໍ່ຮູ້ຈັກ ວ່າມັນຜືດເລີຍ. ບໍ່ ເບິ່ງ ເຮົາແຕະເອງກໍໄດ້ນະ. ໂອ້ຍ ບໍ່ໄດ້ເຄັມ. ບໍ່ ຄັນເຮົາລູບນີ້ກໍເຄັມ. ເອີ ອັນນັ້ນບໍ່ໄດ້. ບໍ່ເຄັມ ບໍ່ເຄັມ. ບໍ່ເຄັມ ບໍ່ເຄັມ. ບໍ່ ລູບ ໂອ້ ໂຊກດີສຸດໆ ເຮີ. ນະບ່າວ ຄັນລູບໃສ່ຜົມກໍມັນຜືດໂລດໄດ໋. ບໍ່ ເອີ ບໍ່ແຕະກັບແນ່ນອນແລ້ວ. ໂອ້ ລອງສູບໃໝ່ເບິ່ງດູ. ເອີ ເຄັມ ລູບໃສ່ຜົມກໍຮູ້ຈັກໂລດນະ ຄັນນ້ຳເຄັມນີ້. ເອີ ບໍ່ເຄັມ ບໍ່ເຄັມເນາະ. ບໍ່ເຄັມ. ອໍ ສະແດງວ່າວິດໄປເນາະ ນ້ຳນີ້ເນາະ. ບໍ່ເຄັມ. ເອົາ ສູບໄປເລື້ອຍໆ ສູບໂລດ ໃຫ້ມັນ ຈົນມັນໃສພຸ້ນແຫຼະ. ສູບນ້ຳຂຸ່ນອອກ ສູບໄປໂລດ. ລູບນີ້ມັນກໍຜືດໂລດໄດ໋. ໂອ້ ຄັນນ້ຳເຄັມມັນໄດ໋. ໂອ້ ຜ່ານຫຼາຍບ່ອນແລ້ວ. ໂດຍ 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 ໂດຍ. ໂອ້ ອັນນີ້ຄື ພີ່ນ້ອງເອີຍ ນີ້ຈົນຮອດອັນນ່າ ຫີນຢູ່ຂ້າງລ່າງພຸ້ນເລີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະມາເບິ່ງເນາະ ນ້ຳບາດານຢູ່ທາງເຮືອນແມ່ຄຳຕາເນາະ ແມ່ນ້ອງແນນນາ ຫຼັງຈາກທີ່ເຈາະເສັດ ແຕ່ຊຸມເພິ່ນເຮັດທັງຄືນເລີຍເນາະ ມື້ຄືນນີ້ເນາະ. ເຈົ້າ ເຈົ້າ. ໂດຍ ເອົາ ສະບາຍດີເດີທັງສອງ. ໂອ້ຍ ສາທຸ. ສະບາຍດີ. ເປັນຈັ່ງໃດ ແນນນາໄປໂຮງຮຽນແລ້ວບໍ່? ໄປໂຮງຮຽນແລ້ວ. ອັນນີ້ເສັດຈັກໂມງມື້ຄືນນີ້? ໂອ້ ໂມງ 7 ໂມງ. 7 ໂມງກາງຄືນເນາະ. ເຈົ້າ ເຈົ້າ. 7 ໂມງແລງ ພີ່ນ້ອງ ວາລະກະ ເຈົ້າ ເຈົ້າ. ມາມື້ວານມັນຄ່ຳແລ້ວ ມັນມືດແຮງເລີຍ ເຈົ້າ ເພິ່ນກໍເຈາະກັນແບບມືດໆເລີຍເນາະ. ເຈົ້າ ເຈົ້າ. ອັນນີ້ ໂອ້ ຫີນດານເລີຍເນາະນີ້ ໂຕນີ້ເນາະ. ນີ້ ເຈົ້າ ເຈົ້າ ພີ່ນ້ອງ ຫີນດານ ສະແດງວ່າ ຫີນດານເລີຍ ເຈົ້າ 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 ເຈົ້າ. ນ້ຳນີ້ຮອດຫີນດານແລ້ວເນາະ. ຮອດຫີນດານເລີຍ. ແຕ່ບໍ່ໄດ້ເຄັມບໍ່ນ້ຳ? ລອງແຕະໆເບິ່ງດູຫາ. ເບິ່ງດູ ເບິ່ງດູ. ບໍ່ຮູ້ຈັກ ວ່າມັນຜືດເລີຍ. ບໍ່ ເບິ່ງ ເຮົາແຕະເອງກໍໄດ້ນະ. ໂອ້ຍ ບໍ່ໄດ້ເຄັມ. ບໍ່ ຄັນເຮົາລູບນີ້ກໍເຄັມ. ເອີ ອັນນັ້ນບໍ່ໄດ້. ບໍ່ເຄັມ ບໍ່ເຄັມ. ບໍ່ເຄັມ ບໍ່ເຄັມ. ບໍ່ ລູບ ໂອ້ ໂຊກດີສຸດໆ ເຮີ. ນະບ່າວ ຄັນລູບໃສ່ຜົມກໍມັນຜືດໂລດໄດ໋. ບໍ່ ເອີ ບໍ່ແຕະກັບແນ່ນອນແລ້ວ. ໂອ້ ລອງສູບໃໝ່ເບິ່ງດູ. ເອີ ເຄັມ ລູບໃສ່ຜົມກໍຮູ້ຈັກໂລດນະ ຄັນນ້ຳເຄັມນີ້. ເອີ ບໍ່ເຄັມ ບໍ່ເຄັມເນາະ. ບໍ່ເຄັມ. ອໍ ສະແດງວ່າວິດໄປເນາະ ນ້ຳນີ້ເນາະ. ບໍ່ເຄັມ. ເອົາ ສູບໄປເລື້ອຍໆ ສູບໂລດ ໃຫ້ມັນ ຈົນມັນໃສພຸ້ນແຫຼະ. ສູບນ້ຳຂຸ່ນອອກ ສູບໄປໂລດ. ລູບນີ້ມັນກໍຜືດໂລດໄດ໋. ໂອ້ ຄັນນ້ຳເຄັມມັນໄດ໋. ໂອ້ ຜ່ານຫຼາຍບ່ອນແລ້ວ. ໂດຍ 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 ໂດຍ. ໂອ້ ອັນນີ້ຄື ພີ່ນ້ອງເອີຍ ນີ້ຈົນຮອດອັນນ່າ ເຈົ້າ ເຈົ້າ ຫີນຢູ່ຂ້າງລ່າງພຸ້ນເລີຍ. ເຈົ້າ ທັງເບິດຈັກແມັດນີ້? ເອີ ໄດ້ 10 ອັນນັ້ນໃສ່ກັນເຈື່ອນນີ້ 16 ແມັດ. ໃສ່ກັນເຈື່ອນ 16 ແມັດເນາະ. ໃສ່ທໍ່ 16 ແມັດ. ແມ່ນບໍ່? ນີ້ພີ່ນ້ອງເອີຍ ເຮົາຊິກັນຊາຍພວກນີ້ ມັນເປັນຊາຍເລີຍນີ້ ຖ້າບໍ່ກັນເຈື່ອນນີ້ ມັນຊິຖົມເນາະ. ໂດຍ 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 ໂດຍ. ມັນຊິຖົມ ແລ້ວກໍເລີຍໃສ່ໄປອັນນ່າ 17 ແມັດ 17 ແມັດ ແລ້ວກໍທີ່ເຫຼືອ ອັນຮອດຫີນດານນີ້ເນາະ ເຮົາໃສ່ລົງໄປນີ້ເນາະ. ເຈົ້າ ກັນເຈື່ອນນີ້ໃດ໋. ໂດຍ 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 ໂດຍ. ອໍ ມາດຕະຖານດີຢູ່ພີ່ນ້ອງເອີຍ. ເບິ່ງ ຊິລອງແຈະນ້ຳໃໝ່ອີກທີໜຶ່ງ. ເມື່ອກີ້ນີ້ຄື ແຈະກໍບໍ່ມີດອກ ແຈະກໍ ບໍ່ເຄັມ ບໍ່ເຄັມເນາະ. ວ່າລູບໃສ່ຜົມກໍຮູ້ຈັກດອກ ຄັນເຄັມ. ໂອ້ ໂຊກດີແລ້ວຊະ. ເຈົ້າ ເຈົ້າ ໂດຍ. ໂອ້ ເອີ ນະບ່າວ ຕ້ອງໄດ້ສູບ ໝົດເທົ່ານັ້ນແຫຼະ. ເອີ ຄັກແລ້ວ ຄັກແລ້ວ ສຸດຍອດ. ມັນຕ້ອງໄດ້ສູບຖິ້ມໂຕນີ້. ເອີ ແມ່ນ ສູບຖິ້ມໂຕນີ້ໃຫ້ມັນ ດຽວມັນກໍໃສເອງມັນດອກບັດນີ້. ເອີ ມັນໃສເອງ. ເອີ ເຮົາສູບໝົດນ້ຳເຮົາເປົ່າຫັ້ນນະ. ເອີ ປໍ ດີໃຈນຳເດີ ຖືກໝ່ອງນ້ຳບໍ່ເຄັມເນາະ. ເຈົ້າ ໂດຍ ໂດຍ ໂດຍ. ປໍ ສະແດງວ່າສຸດຍອດເລີຍ. ເປັນຂ່າວດີສຸດໆແລ້ວນີ້ເນາະ. ຢູ່ດີມີແຮງ. ເອົ້າ ໂອ້ຍ ໂດຍ ຢູ່ດີມີແຮງ ອັນນີ້ກໍຄື ໃຫ້ລ່ຳໃຫ້ລວຍເດີ. ໂດຍ ເຊັ່ນກັນ ເຊັ່ນກັນ. ເອົາ ເອົາ ພີ່ນ້ອງເອີຍ ປາດ ດີມົກດີໃຈນຳພຸ້ນ. ສູບອອກເລີຍ ສູບອອກເລີຍນ້ຳນີ້ ດຽວມື້ແລງມັນກໍໃສດອກ ໃຊ້ໄດ້ເດ້ນີ້. ພີ່ນ້ອງເອີຍ ໂຊກດີອີ່ຫຼີ. ປົກກະຕິນີ້ເຂດນີ້ຫາ ມັນຊິຖືກບ່ອນນ້ຳເຄັມເນາະ. ເຈົ້າ ຫັ້ນເດ້ນ້ຳເຄັມ ຢູ່ໃກ້ໆນີ້ເນາະ. ພີ່ນ້ອງເອີຍ ຖືກສາຍນີ້. ບາດນີ້ສາຍນີ້ມັນໃກ້ປ່າສາຍນີ້ເນາະ. ໂດຍ ສາຍນັ້ນຫັ້ນນ້ຳເຄັມ. ຖືວ່າ ອັນລະເລື່ອງຊາຍເຈື່ອນຊາຍຫຍັງນີ້ກະຫາຍຫ່ວງພີ່ນ້ອງ ເພາະວ່າໃສ່ກັນເຈື່ອນຮຽບຮ້ອຍແລ້ວເນາະ. ຮັບປະກັນ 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 ຮັບປະກັນກັບນ້ອງເຮົາເອງ ຮັບປະກັນປະມານ 10 ປີ. ໂດຍ ຂ້ອຍຈັບມືຊັ້ນ. ອັນນັ້ນລະບ່າວວ່າ 10 ປີກະໂອເຄ ຮຽບຮ້ອຍເລີຍເນາະ ໃຊ້ໄດ້ຕະຫຼອດເລີຍ. ວ່າຈັ່ງໃດ ອັນນັ້ນນາຍບ້ານ ເຄັມຫຼືຈາງ? ບໍ່ ທຳມະດາ ທຳມະດາ ກິນໄດ້ເນາະ ຄືວ່ານ້ຳນີ້ເຮົາສົງໄສກິນໄດ້ ຖ້າມັນໃສແລ້ວ. ໂອ້ ມັນນົວດີເດ້ ຄື ກິນໄດ້ເນາະ. ໂອ້ຍ ກິນໄດ້ແລ້ວ ບໍ່ຕ້ອງໄປຊື້ໃສແລ້ວ ເຂົາເວົ້ານີ້ ຫັ້ນເດ ອາບໄດ້ສະບາຍເລີຍ. ສະແດງວ່າໂຊກດີນະ ຖືກບ່ອນນ້ຳ ອັນ ບ່ອນສາຍນ້ຳທຳມະຊາດ ພີ່ນ້ອງເອີຍ. ໂດຍ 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 ຄັກເນາະ. ມາເຍືອນ ມາເຍືອນ ມາເຍືອນ. ໂດຍ ໂອ້ຍ ນີ້ ອີ່ພໍ່ ອັນ ພີ່ອ້າຍເພິ່ນຈົນດີໃຈອີ່ຫຼີຫຼໍ. ລະບ່າວກໍໃຫ້ລ່ຳໃຫ້ລວຍເດີ ຕໍ່ໜ້າເດີ. ໂດຍ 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 ອັນນີ້ຄື ອັນ ໂດຍ ໂດຍ ອັນນີ້ ຂໍໃຫ້ນີ້ເນາະ ອັນ ຜູ້ໃຫຍ່ທີ່ເຈາະນ້ຳບາດານໃຫ້ນີ້ ໃຫ້ເພິ່ນລ່ຳລວຍເນາະ. ທາງອັນຜູ້ໃຫຍ່ນີ້ກໍຄືທາງແມ່ຕູ້ເດີ ແມ່ຕູ້ອານົງ ພີ່ນ້ອງເອີຍເນາະ. ທາງອັນຄອບຄົວເພິ່ນກະນີ້ແຫຼະ ໄດ້ພູດຄຸຍກັນວ່າ ຊ່ວຍເຫຼືອເຈົ້າເລື່ອງນ້ຳບາດານນີ້ເດີ ອັນນັ້ນແມ່ຄຳຕາ ຄືວ່າເພິ່ນກະສົ່ງມາ 250 ພີ່ນ້ອງເອີຍເນາະ ແລ້ວກະອີກອັນນ່າ 50 ເພິ່ນກະໃຫ້ຄ່າອັນສິນນ້ຳໃຈ ຫຼືວ່າຄ່ານ້ຳມູກນ້ຳມັນລົດ ອັນທາງວາລາກັບບ່າວພອນເນາະ ຄົນລະ 50 ກໍຕ້ອງຂອບບຸນຂອບຄຸນເພິ່ນຫຼາຍເນາະ. ສ່ວນຫຼາຍກະຖ້າບໍ່ໄດ້ພໍ່ໆແມ່ໆຊ່ອຍນະ ທາງເຮົາກະອັນຊິບໍ່ໄດ້ມາຮອດໃນມື້ນີ້ເດີ. ກະອັນນີ້ກະບໍ່ໄດ້ ເພິ່ນກະບໍ່ໄດ້ຊ່ອຍແຕ່ອັນຄອບຄົວອັນຄົນທຸກຍາກເນາະ ເພິ່ນກະຊ່ອຍທາງອັນສາຍບຸນນຳແດ່ພີ່ນ້ອງ ຢ່າງເຊັ່ນຄືອັນນ່າທີມງານນີ້ແຫຼະພີ່ນ້ອງ ຕ້ອງອາໄສຄ່າໃຊ້ຈ່າຍໃນການອັນກິນຢູ່ຄືກັນເນາະ ເພາະວ່າອາໄສເງິນເດືອນຢູທູບມັນກໍບໍ່ຫຼາຍພີ່ນ້ອງເອີຍເນາະ. ເພິ່ນກະຄິດເຫັນໃນຈຸດນີ້ເນາະ ກໍຕ້ອງຂອບບຸນຂອບຄຸນເພິ່ນເດີ ຂໍໃຫ້ທາງຄອບຄົວແມ່ຕູ້ອານົງເນາະ ແລ້ວກໍທາງອີ່ພໍ່ເພິ່ນ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຫາຍເຈັບຫາຍໄຂ້ຫາຍພະຍາດໂລຄາເນາະ. ເພິ່ນວ່າຂຸດນ້ຳບໍ່ກໍ່ສາລານີ້ເປັນບຸນຫຼາຍເນາະ ທາງເພິ່ນກະນີ້ແຫຼະ ຄຳນຶງເຖິງໂຕນີ້ເປັນບຸນຫຼາຍ ທີ່ໄດ້ຊ່ອຍຊຸມເຈົ້າເດີ. ໂດຍ ເອົາ ຂອບບຸນຂອບຄຸນເພິ່ນ ໄຂ້ຢ່າໃຫ້ມີເດີ ໃຫ້ເພິ່ນຮັ່ງເພິ່ນມີ ເພິ່ນຍົງຍົງບໍ່ລົງຈັກເທື່ອເດີ. ໄປທາງໃດກໍມີຜູ້ ໂດຍ ດີໃຈເນາະ ດີໃຈຫຼາຍ ນ້ຳກໍບໍ່ເຄັມ ສຸດໆເລີຍ. ປໍ ເຈີບໍ່ຄຳແລ້ວນີ້ ດີໃຈເລີຍ. ປົກກະຕິເຂດນີ້ພີ່ນ້ອງເອີຍ ມັນຊິເປັນດິນເຄັມເລີຍເນາະ. ໂດຍ ເຈົ້າ ໂດຍ ອັນນີ້ບໍ່ ເຈີບໍ່ຄຳເລີຍ. ຫຼັງຈາກສູບມາແລ້ວ ມັນກະຊິ ກະມີທັງ ມີແຕ່ວ່າລະຊິໃຫ້ເພິ່ນສູບໄປເລື້ອຍໆ ໃຫ້ມັນໃສເນາະ. ໂດຍ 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 ແຕ່ວ່າຄືວ່າແຫຼະເນາະ ຂຸມນີ້ຢູ່ພັງນີ້ ຄືວ່າໂຊກດີທີ່ສຸດເລີຍເນາະ ໂດຍ ທີ່ໄດ້ນ້ຳ ໂດຍ ຖືກບ່ອນມັນນັ້ນ ບໍ່ເຄັມເນາະ. ໂດຍ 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 ແລ້ວກະໄດ້ ໄດ້ໄອ້ກັນເຈື່ອນເນາະ ໂດຍ ກັນເຈື່ອນບໍ່ໃຫ້ຊາຍເຈື່ອນໃສ່ ຮັບປະກັນ ຮັບປະກັນ ຮັບປະກັນເລີຍ. ໂດຍ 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 ຄັກອີ່ຫຼີ ອັນນີ້ເພິ່ນກຳລັງຕີພີ່ນ້ອງເອີຍ ເຈົ້າຂອງນ້ຳບາດານເພິ່ນກຳລັງຕີແລ້ວ ຮັບປະກັນ 100 ເປີເຊັນ ເພິ່ນວ່າເນາະ. ຖືວ່າອອກພືດຢູ່ບໍ່? ບໍ່ ມອນຢູ່ບໍ່? ອັນນ່າ ແມ່ຄຳຕາ ໃຫ້ນ້ອງສູບອີກ ນ້ອງ ມອນເນາະ ມອນບໍ່ເຈົ້າວ່າ? ຄືຊິບໍ່ເມື່ອຍດອກເນາະ ເມື່ອຍຫຍັງ ແຕ່ໂຕນີ້ຫາ ເຈົ້າເອົາດິນລົງໄປເດີ ມັນຢາກໂຍກນຳແດ່ເດີ. ໂຕນີ້ຖົມ ຖົມ ຖົມ ໂທ້ ຍັງຕິດໃຈຢູ່ນະພີ່ນ້ອງ ນ້ຳ ບໍ່ໄດ້ເຄັມນະ ບໍ່ໄດ້ເຄັມເນາະ. ມັນມອນ ຄັກແລ້ວນ້ຳນີ້ ບໍ່ໄດ້ພືດເນາະ. ເຮົາຫັ້ນລ້າງແຂນກັບແບບນ້ຳມັນເນາະ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ຄັກແລ້ວບາດນີ້ ສຸດຍອດເລີຍ. ສາທຸ ສາທຸ ໃຫ້ລ່ຳໃຫ້ລວຍເດີ ຕໍ່ໜ້າ. ໂດຍ ໂດຍ ເອົ້າ ພີ່ນ້ອງເອີຍ ກະເພິ່ນເຈາະເສັດພີ່ນ້ອງເອີຍເນາະ ກໍຊິໄດ້ມອບເງິນເນາະ ເນາະ ກໍຖືວ່າອັນເສັດ ເປັນທີ່ຮຽບຮ້ອຍເນາະ. ໂດຍ ເຈາະແລ້ວ ທາງວາລາກໍຊິໄດ້ ຂອບຄຸນ ຂອບຄຸນ ຈ່າຍເງິນກ່ອນ. ຄືວ່າພ້າວຢາກເມືອແຮງບໍ່? ເພິ່ນ ບໍ່ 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 ທາງລົດເຈາະເພິ່ນນະ ເຂົາໄວລຸ້ນເຂົາ ມັນເກີດເຂົ້າໂຮງຮຽນ ໂດຍ ໂດຍ ໂດຍ. ເອົາ ເຮົາຊິຈ່າຍໃຫ້ໃນລາຄາຄືເຮົາເວົ້າກັນເນາະ. ໂດຍ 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 ພີ່ນ້ອງເອີຍ ຊິໄດ້ຈ່າຍອັນນີ້ກ່ອນ ເງິນໃຫ້ເພິ່ນກ່ອນ. ຖົງລະ 10 ນະ ຖົງລະ 10 20 ພັນ ເອີ ໃຫ້ທອນ 30. ໄດ້ ພີ່ນ້ອງເອີຍ ມີແຕ່ກ່ອນໃບແສນມີ ເອົານີ້ມານັ່ງພີ້ ເຈົ້າມານັ່ງພີ້ກັບລາວຫັ້ນ ຊິໄດ້ມອບເງິນ. ລຸງ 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 ຈະອີ່ຫຍັງກັນນະ ມາຂາຍອີ່ຫຍັງນະຫະ? ເພິ່ນມາຂາຍຫຍັງນະ? ຂາຍອັນນັ້ນ ມະເຂືອ. ອໍ ມະເຂືອ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ເອົາ ບໍ່ລະ ບໍ່ນົບຫຼາຍກໍໄດ້ ບໍ່ນົບຫຼາຍ. ເອົາ ໂອເຄ ພີ່ນ້ອງເອີຍ ກໍຊິໄດ້ມອບທັງເບິດນີ້ 4 ລ້ານ 5. ໂອເຄ ພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ມອບເງິນກ່ອນ ພີ່ນ້ອງເອີຍເນາະ. ຄ່າເຈາະນ້ຳບາດານເນາະ ພີ່ນ້ອງເນາະ ກໍທັງເບິດ 4 ລ້ານ 5 ເນາະ ທີ່ເຮົາຕົກລົງກັນໄວ້ເນາະ ພີ່ນ້ອງເນາະ. ຊິໃຫ້ທາງແມ່ຄຳຕານັບກັນກ່ອນ. ເອົາ ນັບໃຫ້ເພິ່ນແດ່. ດຽວເອົາອອກ ອັນນີ້ໃຫ້ມັນເງິນທັງເບິດນີ້ມັນ 250 ມັນ 5 ລ້ານເນາະ 5 ລ້ານ 5 ລ້ານ. ແລ້ວກະສ່ວນທີ່ເຫຼືອກະຊິໄດ້ມອບໃຫ້ເຈົ້າເດີ. ໂດຍ ໂດຍ ໂດຍ. ຊິໄດ້ມອບໃຫ້ແມ່ຄຳຕາໄວ້ໃຊ້ເນາະ ເຫຼືອ 5 ແສນ ພີ່ນ້ອງເອີຍ. ໂດຍ ໂດຍ. ແມ່ນລະ. ໂອ້ຍ ສາທຸ ເບິ່ງນະບ່າວ ເບິ່ງໝູ່ພວກຂ້ອຍດີໃຈເລີຍ. 10 ເນາະ ກະວາງໄວ້ຊັ້ນກະໄດ້ໃຫ້ເພິ່ນ. ເອີ ນັບ ນັບ ດູ ອັນນັ້ນ ນ້ອງ ນັບໂລດ. ໃບ 20 ບໍ່ນະ? ເອົາເລີຍ ທາງເຈົ້າຂອງຮ້ານຄ້າ ເຮົາຈະໄດ້ມອບເງິນໃສ່ຄືນນີ້ແຫຼະ. ເອົາໃບ 20 ນະ ເອົາອອກມາຊະ ໃບ 20 ນະ ເຮົາຊິເອົາໃສ່ໃບ 50 ມາ. ເອີ ແມ່ນ ແມ່ນ ເອີ ເອົາ ນັບໄປໃສ່ຈານນະ. ຫຼືໃບ 20 ເຈັດ ແປດ ເກົ້າ. ໂອເຄ ເອົາໃບ 50 ໄປ ເອົາ 10 ບໍ່ ຖືກບໍ່? ເອີ ເງິນມັນກະໃບຄືກັນເນາະ. ເອີ ບາງຄົນເຂົາກໍລອຍໃສ່ໄປຊີ້ເນາະ. ແມ່ນ ໃນບ່ອນຮ້ານຄ້າແຫຼະ ເຂົາໃຫ້ເຮົານີ້ ເຂົາກິນກຳໄລຕັ້ງວ່າ 30. ບໍ່ ໃຈເຂົາ. ເອີ ນັບໄດ້ເດີລູກ. ເອີ ນັບຕໍ່ ບໍ່ ໃບ 20 ກັບໃບ 50. ເອີ ນະ ໃຫ້ມັນລົງກ່ອນ. ຕອນນີ້ໄດ້ 4 ລ້ານແລ້ວເນາະ. ຍັງ 5 ແສນ ເອົາເລີຍ ປິວ ແລ້ວກໍອັນນັ້ນ ສ່ວນທີ່ເຫຼືອເດີ ຂ້ອຍຊິມອບໃຫ້ເຈົ້າໃຊ້ເດີ. ໜຶ່ງ ນັບໄວ້ ນັບເອົາ ແສນ ເອີ ນັບເອົາແສນ ສອງ ສາມ ສີ່ ຫ້າ ເອົາ ໂອເຄ 5 ແສນ 4 ລ້ານ 5 ແສນ 4 ລ້ານ 5 ແສນ ພີ່ນ້ອງເອີຍ. ກໍຄືວ່າຄົບເປັນທີ່ຮຽບຮ້ອຍເນາະ. ໂດຍ ໂດຍ. ແລະທາງວາລາກໍຊິໄດ້ໄປຈ່າຍອີກທາງນ້ຳບາດານຂອງທາງນ້ອງລິນດາແຫຼະ. ໂດຍ ໂດຍ ໂດຍ. ອັນນ່າ ໂດຍ ໂດຍ ອັນນັ້ນກັນຍາຕໍ່ ພີ່ນ້ອງເອີຍເນາະ. ກະຂອບມົກຂອບໃຈຫຼາຍເດີ. ໂດຍ ໂດຍ ໂດຍ. ໂດຍ ທາງທີມງານເຈາະນ້ຳບາດານເນາະ ທາງພໍ່ລຸງເພິ່ນເນາະ ແລ້ວກະທາງນ້ອງຊາຍເນາະ. ໂດຍ ໂດຍ. ຊິເດີນທາງກັບບ້ານມື້ນີ້ເລີຍບໍ່? ມື້ນີ້ແຫຼະ ກັບແລ້ວ. ກໍພ້າວແຮງເນາະ. ໂອ້ ກະຂໍໂທດນຳ ບາງເທື່ອເຮົາກະຕິດທຸລະຄືກັນຫັ້ນນະ. ໂດຍ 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 ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ມື້ໜ້າຈັ່ງວ່າກັນໃໝ່ອີກ ຖ້າມີເນາະ. ໂດຍ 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 ໂດຍ. ຖ້າມັນມີກະຊິລຽກໃຊ້ລຽກຫາຄືເກົ່າ. ໂດຍ ເນາະ. ໂດຍ ກໍມີແຕ່ວ່າໃຫ້ຊຸມເຈົ້າເດີນທາງປອດໄພ ກັບມື້ນີ້ກັນເນາະ. ໂອ້ ໄກເຕີບເດ້ເນາະນີ້ ມານີ້. ໂອ້ ແມ່ນ ດຽວຮອດ 30 ປາຍຫຼັກພຸ້ນແຫຼະ. ຮອດບໍ່ສາ ມັນກວ່າແລ້ວ ແມ່ນ 40 50 ພຸ້ນ. ເອີ ບໍ່ແມ່ນໄປຮັບເງິນທາງນັ້ນອີກ. ເອົາ ແມ່ນ ທາງແບ່ງອັນນັ້ນ ເອີ ເອີ ທາງນັ້ນ ກໍຊິໄປຮັບເງິນຢູ່ທາງຄອບຄົວນ້ອງອັນນ່າຕໍ່ ພີ່ນ້ອງເອີຍ ລິນດາ ແລະ ລິນດາເດ້ ກັນຍາເນາະ. ບັດນີ້ຊິໄດ້ມອບເລີຍເນາະ ພີ່ນ້ອງ ເງິນທາງຂອງທາງແມ່ຕູ້ນີ້ແຫຼະ ຈ່າຍຄ່ານ້ຳບາດານໃຫ້ເຈົ້າເດີ ແມ່ຕູ້ອານົງເດີ ຄຳບຸນເຮືອງເນາະ ໂດຍ ທາງຄອບຄົວເພິ່ນເດີ. ໂດຍ ອັນນີ້ກະ ນີ້ ໃນເງິນໃນສ່ວນທີ່ເຫຼືອເດີ. ໂດຍ 500,000 ເຮົາກໍຊິມອບໃຫ້ເຈົ້າຕໍ່ເດີ ໄວ້ກິນໄວ້ໃຊ້ຫັ້ນແຫຼະເດີ. ເອົາ ຂອບໃຈ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ລ່ຳໃຫ້ລວຍຄືເກົ່າເດີ ແມ່ນ ຂຶ້ນຍົງໆ ບໍ່ລົງຈັກເທື່ອເດີ ເພິ່ນຫາເງິນຫາຄຳໃຫ້ລ່ຳໃຫ້ລວຍເດີ. ອ້າວ ບອກຊື່ເພິ່ນແດ່ ແມ່ຕູ້ ແມ່ຕູ້ອານົງ ແມ່ຕູ້ອານົງ ໂດຍ ໂດຍ ມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາ ທຸ ໃຫ້ລວຍຕໍ່ໜ້າເດີ. ນັ້ນແຫຼະ ສາທຸ ດີໃຈ ດີໃຈ ຂໍໂທດຂໍອະໄພ ເວົ້າບໍ່ເປັນ. ບໍ່ເປັນຫຍັງ ດີໃຈບໍ່? ດີໃຈຫຼາຍ ດີໃຈເນາະ ໂດຍ ບາດນີ້ບ່ອນຊຸເຈົ້ານີ້ຖືກບ່ອນມັນເລີຍເນາະ ໂດຍ ບ່ອນນ້ຳທີ່ອັນນ່າບໍ່ເຄັມເນາະ ໂດຍ ໂຊກດີເນາະ ໂຊກດີແມ່ ແຕ່ວ່າອັນບໍ່ຕິດໆກັນແຖວນີ້ຫາເຄັມເບິດເລີຍ ເຄັມ ເຄັມ ແຈະເບິ່ງກໍຍັງເຄັມ ແຈະເບິ່ງກໍຍັງເຄັມ ລູບໃສ່ຜົມກໍຍັງສະບາຍຢູ່ ຄັນວ່ານ້ຳເຄັມນີ້ລູບໜ້ອຍໜຶ່ງບັດທຸກ. ເວລາໃສ່ແກງບໍ່ຕ້ອງ ຕົວນີ້ຫາ ທໍ່ແປັບນີ້ ເວລາມັນຝັງດິນມັນກໍຊິທົນເຕີບຢູ່ເນາະ. ໂອ້ ຂອງແທ້ໝົດເລີຍ 2 ເສັ້ນ 5 ເດ້ ເສັ້ນໜຶ່ງ ເສັ້ນໜຶ່ງເທົ່າໃດ? ໂອ້ຍ ເຮົາໃສ່ທັງເບິດຈັກເສັ້ນນະ? ສາມ ສີ່ ສີ່ ສີ່ບໍ່? ມັນ 16 ແມັດ 4 32 16 ແມັດເດ້ 16 ແມັດ ນີ້ 16 ແມັດເນາະ ກໍພໍດີຄຸງໜ້າດິນເລີຍເນາະ. ກາຍວ່າຮອດຫີນ ແນວຮັບປະກັນນະ ບໍ່ໄດ້ເວົ້າວ່າເຮັດ ຄຸງໜ້າດິນທີ່ມັນເປັນໜ້າດິນ ຍາວສ່ຳນີ້ອີກ ຈັ່ງເຮົາໃສ່ກັນເຈື່ອນຫັ້ນ ບໍ່ໃຫ້ມັນເຈື່ອນຫັ້ນນະ ຄຸງໜ້າດິນ. ຖ້າເຮົາບໍ່ໃສ່ກັນເຈື່ອນນີ້ ມັນຊິເປັນແນວໃດ ອັນບໍ່ນ້ຳນີ້? ໂອ້ ມັນຊິຖົມ ມັນຊິນີ້ ພາຍໃນທິດໜຶ່ງສອງທິດກໍຖົມເນາະ. ໂອ້ຍ ອັນນີ້ຮັບປະກັນ ຮັບປະກັນເລີຍ ເທົ່າໜ້າເດ້ ເທົ່າໜ້າ. ໂອ້ຍ ບໍ່ຢ້ານດອກ ຄຸນນະພາບສູງ ເນາະ ລາຄາ 250,000 ທໍ່ໜຶ່ງເທົ່າໃດ? ສອງທໍ່ກໍ 500,000 ທຽບມາກໍ 120,000 ຈະຮັບໄດ້ບໍ່ 120,000 ອັນນີ້ 250,000 ຈະໄລ່ເບິ່ງ. ເສັ້ນໜຶ່ງ ເຂົ້າໃຈ 250,000 ເນາະ ສອງເສັ້ນຫັ້ນກໍ 500,000 ໄລ່ເບິ່ງ ມັນຮັບປະກັນໄດ້ສາຍ. ໂດຍ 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 ເນາະ ເອົາ ໂອເຄ ອັນເຈົ້າກໍນັບຕໍ່ເລີຍກໍໄດ້. ແລ້ວແຕ່ລູກເດ້ ແລ້ວແຕ່ລູກ ໃຫ້ນັບຕໍ່ອີກ ຢ້ານບໍ່ໝັ້ນໃຈ. ແມ່ນ ໂດຍ ເຜື່ອມັນຕິດໄປກໍເອົາຄືນມາກໍໄດ້. ກັນກໍມີ ຄືວ່າຂາດເນາະ. ບໍ່ ອັນນັ້ນນະບໍ່ ເງິນໂຕເຈາະຫັ້ນໄປຈ່າຍຢູ່ພຸ້ນບໍ່? ໄປຈ່າຍຢູ່ພຸ້ນ. ໂດຍ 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 ເຮົາກໍຢາກໃຫ້ນ້ອງ ອັນ ທາງອັນ ກັນຍາຫຍັງ ລິນດາ ຂອບບຸນຂອບຄຸນຜູ້ໃຫຍ່ເພິ່ນ ໃຫ້ເຂົາເບິ່ງຕົວຈິງເນາະ. ເບິ່ງຕົວຈິງວ່າເປັນຈັ່ງໃດແດ່ ເຮົາກໍຊິໄປອັບເດດເພິ່ນນັ້ນແຫຼະ ເຂົ້າໄປນຳກັນຈັກໜ້ອຍເນາະ. ກໍພ້ອມຂີ່ລົດ. ເອົາ ໃຫ້ເພິ່ນນັບກ່ອນ ເອົາຄວາມໝັ້ນໃຈໄວ້ກ່ອນ ຄືຂັ້ນຕອນສຸດທ້າຍຈ່າຍເງິນແລ້ວກະມີແຕ່ຊິມາຕິດຕາມເພິ່ນຕໍ່ໄປກະເນາະ. ນີ້ແຫຼະພີ່ນ້ອງ ທາງວາລາກະຕ້ອງຂອບບຸນຂອບຄຸນເດີ ທາງອັນແມ່ຕູ້ເນາະ ແລ້ວກະຄອບຄົວເພິ່ນເນາະ ທາງແມ່ຕູ້ອານົງ ຄຳບຸນເຮືອງເນາະ ແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍ ຂໍໃຫ້ທາງແມ່ຕູ້ເພິ່ນເນາະ ອັນນ່າ ມີອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເດີ. ໃນເມື່ອທານໄປແລ້ວກໍໃຫ້ໄຫຼຄືນມາຄືເກົ່າ ທານມື້ເຊົ້າກໍໃຫ້ໄຫຼເຂົ້າມື້ແລງເດີແມ່ເດີເນາະ. ເງິນຂອງເຈົ້າທານໄປກໍຂໍໃຫ້ເປັນເງິນແກ້ວເງິນທິບເນາະ ອັນນ່າ ໄຫຼກັບຄືນມາເນາະ ໝື່ນເທົ່າ ແສນເທົ່າ ລ້ານລ້ານເທົ່າເດີແມ່ເອີຍເນາະ. ຂໍໃຫ້ແມ່ຜູ້ເປັນຜູ້ໃຫ້ເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນຫັ້ນແຫຼະ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ ອັນໃຫ້ມັ່ງມີດີໄດ້ເນາະ ທຸກສິ່ງທຸກຢ່າງທີ່ເຈົ້າປາດຖະໜາກໍໄດ້ແມ່ເອີຍເນາະ. ນີ້ກະເພິ່ນກະຊິໄດ້ກັບແຫຼະ ທາງອັນລົດນ້ຳບາດານກໍໄດ້ພີ່ນ້ອງເອີຍເນາະ ເພິ່ນກະຊິໄດ້ກັບແຫຼະ ນີ້ແຫຼະ. ກັບແລ້ວບາດນີ້ເພິ່ນກະລຽບຮ້ອຍແລ້ວ ຊິກັບເລີຍລະບໍ່? ກັບເອົາເບິ່ງ ອັນເດ້ ຈູງລົດຂ້ອຍມາພີ້ແດ່ ນີ້ກັບແລ້ວ ຂວາງທາງເພິ່ນ ເດ້ ລົດຈັກ. ເອົາ ພີ່ນ້ອງເອີຍເນາະ ເພິ່ນກະຊິໄດ້ເດີນທາງກັບແຫຼະ ທາງລົດເຈາະນ້ຳກໍໄດ້ພີ່ນ້ອງເອີຍ ເສັດເປັນທີ່ຮຽບຮ້ອຍແລ້ວນະ. ໄປແລ້ວບາດນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກະ ເສັດສິ້ນເນາະພີ່ນ້ອງ ເປັນທີ່ຮຽບຮ້ອຍເນາະ. ທາງບ່າວຫຼ້າກໍໄດ້ຈ່າຍເງິນໄປແລ້ວເນາະ. ນີ້ແຫຼະພີ່ນ້ອງເອີຍ ໃນໂຄງການຕໍ່ໄປ ບ່າວຫຼ້າກໍຊິໄດ້ຊື້ທໍ່ນ້ຳໃນເງິນທີ່ເຫຼືອເນາະ ຂອງທາງເອື້ອຍລິຊາເພິ່ນ ກໍຍັງເຫຼືອຢູ່ 2 ລ້ານ 5 ພີ່ນ້ອງເອີຍເນາະ. ເງິນຂອງເພິ່ນເນາະ ເງິນເຫຼືອຈາກການເຮັດອັນນີ້ແຫຼະພີ່ນ້ອງເນາະ ຈາກທາສີສ້າງ ຈາກທາເຮັດຫຼັງຄາພີ່ນ້ອງເນາະ. ເພິ່ນກໍຝາກມາເພີ່ມເນາະ. ແລກໆກໍວ່າ ເພິ່ນວ່າໃຫ້ສົມທົບເຂົ້າໄປກັບບ່າວນ້ອຍເດີ ເຮັດຫ້ອງນ້ຳ ເພິ່ນວ່າເນາະ. ທາງເອື້ອຍລິຊາເພິ່ນກໍບອກບ່າວຫຼ້າເນາະ ບ່າວຫຼ້າກໍນີ້ແຫຼະພີ່ນ້ອງ ຊິໄດ້ເອົາເງິນຕົວນັ້ນມາຊື້ກ່ອນເນາະ ບໍ່ຢາກຖືເງິນເພິ່ນໄວ້ເນາະ. ມັນຍັງເຫຼືອຢູ່ 2 ລ້ານ 5 ຊິຊື້ທໍ່ກັບຫົວສ້ວມມາໄວ້ກ່ອນພີ່ນ້ອງເນາະ ຊິຊື້ຫົກທໍ່ກ່ອນເນາະ. ດຽວເຮົາຊິໄປສອບຖາມທໍ່ອີກວ່າງໆກ່ອນເນາະພີ່ນ້ອງເນາະ. ຕອນນີ້ກະ ບ່າວຫຼ້າກໍຊິໄດ້ຕິດຕາມໄປຈ່າຍເງິນນ້ຳບາດານໃຫ້ທາງນ້ອງລິນດາ ກັນຍາຕໍ່ພີ່ນ້ອງເນາະ. ອັນນັ້ນກໍເປັນງົບປະມານຂອງທາງເອື້ອຍໜູຕິດ ໂສພາບຸນ ພີ່ນ້ອງເອີຍ ຈາກທາງຮົງກົງເພິ່ນເນາະ. ເພິ່ນກະອຸປະຖຳຄ້ຳຊູທາງຄອບຄົວນ້ອງລິນດາ ກັນຍາ ພີ່ນ້ອງເນາະ. ເຮັດເຈາະນ້ຳບາດານ ແຕ່ວ່າສ່ວນໂຄງຫຼັງຄາພີ່ນ້ອງເອີຍ ໂຄງຫຼັງຄານ້ຳບາດານຂອງນ້ອງລິນດາ ກັນຍາ ບ່າວຫຼ້າກະໃຊ້ງົບຂອງທາງເອື້ອຍຈັນເພິ່ນ ເພິ່ນກໍຝາກມາໃຫ້ພີ່ນ້ອງເອີຍ ປະມານ 6,000 ເນາະພີ່ນ້ອງເນາະ 6,000 ກວ່າ 6,500 ພີ່ນ້ອງເນາະ. ເພິ່ນກະໃຫ້ສິນນ້ຳໃຈບ່າວຫຼ້າກັບບ່າວພອນພີ່ນ້ອງເອີຍ ຄົນລະ 500 ບາດພີ່ນ້ອງເອີຍ. ຂອບບຸນຂອບຄຸນເດີເອື້ອຍເດີເນາະ ຜູ້ໃຫຍ່ໃຈດີທຸກໆທ່ານເນາະ. ຄືວ່າທາງແມ່ຕູ້ອານົງເພິ່ນກະໃຈດີພີ່ນ້ອງເອີຍ ໃຈດີໃຈກວ້າງເນາະ ເພິ່ນກະໃຫ້ຄ່ານ້ຳມັນພີ່ນ້ອງເອີຍ. ທາງບ່າວຫຼ້າບ່າວພອນເນາະ ເພິ່ນກໍບໍ່ໄດ້ໃຫ້ແຕ່ຄອບຄົວຄົນທຸກຍາກ ເພິ່ນກໍຊ່ວຍເຫຼືອທາງສາຍບຸນຄືກັນເນາະພີ່ນ້ອງເນາະ. ສາຍບຸນກະຕົ້ນທຶນຕ່ຳພີ່ນ້ອງເອີຍ ຂອບບຸນຂອບຄຸນເນາະ ພໍ່ໆແມ່ໆ ຫຼືວ່າເອື້ອຍໆອ້າຍໆເນາະ ທີ່ມອງເຫັນເນາະ ໃຫ້ກຳລັງໃຈເນາະ ຄືວ່າໃຫ້ເຮົາມີໂອກາດ ຫຼືວ່າໃຫ້ເຮົາຕັ້ງໃຈທຳຕໍ່ໄປ ກະຕ້ອງຂອບບຸນຂອບຄຸນທຸກໆທ່ານເນາະ ທີ່ຊ່ວຍເຫຼືອທາງຄອບຄົວ ແລະ ທາງຊ່ອງຢູທູບນຳແດ່ພີ່ນ້ອງເອີຍເນາະ ໃຫ້ຢູ່ລອດມາຈົນຮອດປັດຈຸບັນນີ້ກະດີມົກດີໃຈຫຼາຍເນາະ. ທາງບ່າວຫຼ້າກະຊິຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຄລິບນີ້ກະຊິໄດ້ໄປຈ່າຍເງິນຄ່ານ້ຳເພິ່ນຄືວ່າແຫຼະເນາະ. ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີເນາະ. ເອົາ ພີ່ນ້ອງເອີຍ ມີຫຍັງກະຈັ່ງຊິມາແຈ້ງໃໝ່ເດີແມ່ຄຳຕາເນາະ. ແຕ່ທີ່ແນ່ກະ ບ່າວຫຼ້າກະຍັງຕິດໜີ້ເລື່ອງນ້ຳ ຕິດໜີ້ເລື່ອງຫ້ອງນ້ຳ ແຕ່ວ່າກໍມີງົບຢູ່ແຄ່ 2 ລ້ານ 5 ເດີ. ບ່າວຫຼ້າຊິໄປສັ່ງທໍ່ຖັງໜັງມາໃຫ້ເຈົ້າກ່ອນ ຖ້າວ່າຍັງມີຜູ້ໃຫຍ່ສານຕໍ່ກະດີມົກດີໃຈ ຖ້າວ່າເຈົ້າຍັງມີບຸນຢູ່ ຖ້າວ່າບໍ່ມີກະຊື້ມາໄວ້ກ່ອນເນາະ ເພື່ອເຮົາຫາເງິນໄດ້ໃນອະນາຄົດມື້ໜ້າເນາະ. ຂອງເພິ່ນນີ້ກໍໄດ້ນ້ຳແລ້ວກະຍັງຫ້ອງນ້ຳ ແລ້ວກະຍັງໄຟຟ້າ ພີ່ນ້ອງ ໄຟຟ້ານີ້ກະໜ້າຫ່ວງຄືກັນເນາະ ເນາະ. ແລ້ວກະທີ່ຈິງລາວກະຕະໜອກຕະໜ່າງ FC ກໍວ່າ ໂອ້ຍ ຊື້ຕະໜ່າງອີ່ຫຍັງເຮັດຮົ້ວໃຫ້ລາວແດ່ ມັນບໍ່ປອດໄພ. ໂອ້ຍ ພີ່ນ້ອງເອີຍເນາະ ບ່າວຫຼ້າກໍຕ້ອງຂໍໂທດຂໍອະໄພນຳເນາະ ນັກບຸນຕົ້ນທຶນຊາວບ້ານ ພີ່ນ້ອງເອີຍເນາະ. ຖ້າເພິ່ນບໍ່ຊ່ອຍມາ ບ່າວຫຼ້າກໍບໍ່ຮູ້ຊິເອົາເງິນໃສມາໃຫ້ເນາະ ກໍຍອມຄືກັນເນາະ. ອັນນີ້ກໍຂຶ້ນຢູ່ກັບວາສະໜາຂອງແມ່ຄຳຕາ ແລະກໍນ້ອງແນນນານຳແດ່ ພີ່ນ້ອງເອີຍເນາະ. ເຮົາກໍຢາກໃຫ້ເພິ່ນໄດ້ ແຕ່ວ່າເພິ່ນກໍມີບຸນວາສະໜາສ່ຳນີ້ ກໍເອົາສ່ຳນີ້ເນາະ. ອົດເອົາເດີ ສູ້ໆກ່ອນເນາະ ເພື່ອມີບຸນວາສະໜາຂ້າງໜ້າເນາະ. ທາງບ່າວຫຼ້າກໍຊິມາຄອຍອັບເດດເບິ່ງໄປເລື້ອຍໆແຫຼະເນາະ. ເອົາ ພີ່ນ້ອງເອີຍ ຄືວ່າຫັ້ນແຫຼະ ຄລິບນີ້ກໍຊິໄດ້ຈົບລົງກ່ອນເດີ ແຕ່ພຽງເທົ່ານີ້. ພໍ້ກັນໃໝ່ຄລິບໜ້າ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ບາຍບາຍ.